ອໍ ພໍ່ຂອງແມ່. ໂດຍ ບໍ່ແມ່ນພໍ່ຂອງຜົວເນາະຫຼ້າເນາະ. ໂອ້ຍ ເວົ້າພໍ່ເຖົ້ານີ້ມັນສອງຄວາມໝາຍເດ້ເນາະ. ຊື່ຫຍັງກໍລະ ສາວບ້ານແຕນ? ຊື່ເວີນ. ຊື່ເວີນ. ໂດຍ. ນ້ອງເວີນຮູ້ຈັກອ້າຍຕຽງຄຳນາກາຍບໍ່? ຮູ້. ຮູ້ດົນແລ້ວບໍ່? ແຕ່ດົນແລ້ວ. ຕັ້ງແຕ່ນ້ອງຍັງນ້ອຍພຸ້ນວ່າຊີ້. ຮູ້ຈັກອ້າຍຕຽງຄຳບໍ່? ຮູ້. ຄົນຫຼໍ່ໆໃດ໋ ແມ່ນບໍ່? ຢ່າບອກເມຍອ້າຍເດີ ອ້າຍໂສດ ເຫັນບໍ່? ຢ່າບອກ. ແມ່ນບໍ່? ໂສດ ຕົວເມຍມານຳນະ. ໂອ້ຍ ແມ່ນບໍ່? ໂອ້ຍ ຢູ່ຫັ້ນເນາະ ເຮັດໃຫ້ຮູ້ວ່າເປັນເມຍອ້າຍຊັ້ນນະ. ບ່າວບ້ານນາກາຍ ຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກ ວ່າເພິ່ນບໍ່ໄດ້ໃສ່ໃຈ ຮັກຂອງເພິ່ນຢູ່ກັບຜູ້ໃໝ່ ບໍ່ແຄດອກແຄ່ແຟນເກົ່າ. ອາບນ້ຳ. ໄປອາບນ້ຳລະ ໄປຊັ້ນນະ. ຫ້ອງນ້ຳ. ໂອ້ຍ ໄປພີ່ນ້ອງ ດຽວເຮົາໄປຫານ້ອງກູດຈັກໜ້ອຍໜຶ່ງກ່ອນ ເພາະວ່າມີວຽກກັບນ້ອງກູດ ໄປຢ້ຽມຢາມນ້ອງກູດຈັກໜ້ອຍໜຶ່ງ ຫຼັງຈາກທີ່ຕັ້ງຊ່ອງໃຫ້ກັບນ້ອງຈ້ອຍເປັນທີ່ຮຽບຮ້ອຍເນາະ. ຮັລໂຫຼ ສາວບ້ານໃດເນາະ? ສາວກະໂປງສັ້ນ ສາວກະໂປງຮຽນ ມື້ນີ້ໄປຮຽນ. ຜູ້ສາວເພິ່ນມີລູກ. ບໍ່ ນ້ອງ. ນ້ອງບໍ? ສາວບ້ານໃດ? ຢູ່ບ້ານແຕນ. ຢູ່ບ້ານແຕນ. ມາຫາໃຜຢູ່ບ້ານນາດີ? ມາຫາພໍ່ເຖົ້າ. ມາຫາພໍ່ເຖົ້າຫະ? ມີພໍ່ເຖົ້າແລ້ວເດ້ ສະ ກໍສະແດງວ່າມີຜົວແລ້ວເອີຍ. ຮະ? ບໍ ພໍ່ເຖົ້ານີ້ໝາຍຄວາມວ່າຈັ່ງໃດ? ພໍ່ຂອງແມ່ເຮົາ. ອໍ ພໍ່ຂອງແມ່. ໂດຍ ບໍ່ແມ່ນພໍ່ຂອງຜົວເນາະຫຼ້າເນາະ. ໂອ້ຍ ເວົ້າພໍ່ເຖົ້ານີ້ມັນສອງຄວາມໝາຍເດ້ເນາະ. ຊື່ຫຍັງກໍລະ ສາວບ້ານແຕນ? ຊື່ເວີນ. ຊື່ເວີນ. ໂດຍ. ນ້ອງເວີນຮູ້ຈັກອ້າຍຕຽງຄຳນາກາຍບໍ່? ຮູ້. ຮູ້ດົນແລ້ວບໍ່? ແຕ່ດົນແລ້ວ. ຕັ້ງແຕ່ນ້ອງຍັງນ້ອຍພຸ້ນວ່າຊີ້. ບໍ່. ຈັກປີແລ້ວຕອນນີ້ນະ? 16 ປີນີ້. 16 ປີ. ໂອ້ ບໍ່ໄດ້ຮຽນລະ? ຍັງຮຽນຢູ່. ຍັງຮຽນຢູ່ຫ້ອງໃດ? ມ.5. ມ.5 ຄຽດບໍ່ ອ້າຍຢອກນີ້? ບໍ່. ດີໃຈບໍ່? ອາຍ ອາຍເນາະ. ຜູ້ໜຶ່ງ ອີກຜູ້ໜຶ່ງເດ້ ຢູ່ໃສລະ? ປົບທັນພຸ້ນນະ ຜູ້ນີ້ປົບບໍ່ທັນ. ປົບບໍ່ທັນ. ຄົນເບິ່ງເປັນລ້ານພຸ້ນແມ່ນບໍ່? ບໍ່ ຜູ້ນັ້ນນະ ເຈົ້າຖ່າຍແລ້ວຄົນເບິ່ງເປັນລ້ານພຸ້ນນະ. ໄປທາງໃດລະ? ຮະ? ແມ່ ມາແນະນຳຕົວເອງກ່ອນ. ສຳບາຍດີ. ຮາຍ ສຳບາຍດີ. ເຈົ້າຊື່ຫຍັງ? ເອີນ. ຊື່ເອີນ. ເອີນ ນ້ອງເອີນຮຽນຢູ່ຫ້ອງໃດ? ມ.3. ມ.3 ແລ້ວ. ຈັກປີແລ້ວ? 13 ປີ. ຮູ້ຈັກອ້າຍຕຽງຄຳບໍ່? ຮູ້. ຄົນຫຼໍ່ໆໃດ໋ ແມ່ນບໍ່? ຢ່າບອກເມຍອ້າຍເດີ ອ້າຍໂສດ ເຫັນບໍ່? ຢ່າບອກ. ແມ່ນບໍ່? ໂສດ ຕົວເມຍມານຳນະ. ໂອ້ຍ ແມ່ນບໍ່? ໂອ້ຍ ຢູ່ຫັ້ນເນາະ ເຮັດໃຫ້ຮູ້ວ່າເປັນເມຍອ້າຍຊັ້ນນະ. ກໍເຫັນວ່າມານຳດຽວກັນ ອາດຈະເມຍ. ບໍ່ ວ້າຍ ບາງເທື່ອມັນບໍ່ແມ່ນກໍມີ ນ້ອງແສ້ນ້ອງສາວກໍມີໄດ໋. ອັນນີ້ນ້ອງສາວ. ນ້ອງ ລະວັງ ລະວັງ ຫ້າມເວົ້າ. ເອົາ ນ້ອງສາວ ຂ້ອຍເປັນນ້ອງສາວເຈົ້າ. ບໍ່ໄດ້ ນ້ອງສາວກໍຂ້ອຍຫວງ. ເອົາ. ເອົາ ເອົາ ພີ່ນ້ອງ ໄປ ແຕ່ເຮົາບາດນີ້ ຕໍ່ ຕໍ່ ຕໍ່. ອີຫຍັງ ຕີນສິ້ນກໍບໍ່ເອົາບາດນີ້. ເຫັນວ່າເປັນຜູ້ສາວຮອບສອງກໍດີ. ຄິດຮອດຜົວແຮງ. ໂອ້ ລືມເອົາຕີນສິ້ນແລ້ວ. ໂອ້ຍ ຜົວເອົາເມຍໃໝ່ແລ້ວຮ້ອງໄຫ້ຜູ້ດຽວ. ຮະ? ຮ້ອງໄຫ້ຜູ້ດຽວ. ຮ້ອງໄຫ້ຜູ້ດຽວ. ແມ່ນ. ຍ້ອນວ່າ? ຍ້ອນວ່າຄິດຮອດ. ຄິດຮອດໃຜ? ຄິດຮອດຜົວ. ຄິດຮອດຜົວ. ແມ່ນ. ຢາກໃຫ້ຜົວຄືນມາ. ຢາກໃຈຊິຢາກໃຫ້ຄືນ ແລ້ວບໍ່ຄືນແລ້ວກໍຢ່າ. ແລ້ວແຕ່ເທີ. ແລ້ວແຕ່ເທີ ຕາມໃຈ. ແຕ່ໃຫ້ຮູ້ວ່າ ฉัນຍັງຄິດເຖິງເທີຢູ່ສະເໝີ. ແມ່ນ. ຮັກເທີທີ່ສຸດ ແຕ່ໄມ່ຢຸດທີ່ເທີ ຮັກເທີສະເໝີ ຖ້າມາເຈີຄົນໃໝ່. ເພິ່ນມາເຈີຄົນຫຼໍ່ ຄັນມາເຈີຄົນຫຼໍ່ເນາະ ເຫັນວ່າຫຼໍ່ກໍຢ່າຫຼິ້ນໂຕຫຼາຍເນາະ. ເຄີຍກິນ ເຄີຍເຮັດກ້ອຍປາຊິວໃຫ້ຜົວກິນຢູ່ບໍ່? ເຄີຍແຫຼະ ແຕ່ກ່ອນແຊບໆ ແມ່ນບໍ່? ເພິ່ນຊິຍ້ອງແມ່ນບໍ່? ແຕ່ຕອນນີ້ ຕອນນີ້ ໃສ່ແຊບສ່ຳໃດກໍບໍ່ແຊບເນາະ ບໍ່ແຊບ ໃສ່ຜັກແປ້ງນົວຫຼາຍສ່ຳໃດກໍບໍ່ແຊບ ບໍ່ແຊບ. ຍ້ອນວ່າເພິ່ນເຈີຂອງໃໝ່ ກິນ ບ່ອນອື່ນແຊບ ເພິ່ນບອກຫັ້ນ. ໜຶ້ງເຂົ້າກໍບໍ່ສຸກ ວ່າກິນບໍ່ແຊບ. ເຮັດອາຫານກໍຄືເຮັດໃຫ້ຜີກິນ. ຍາມເພິ່ນບໍ່ມັກເຮົາແຫຼະເນາະ ຍາມເພິ່ນບໍ່ມັກ. ໂອ້ ແລ້ວກໍມາເປັນຫຍັງ? ດຽວຂ້ອຍຊິໄປຖາມເພິ່ນເດີ. ໄປໂລດ. ດຽວຂ້ອຍຊິໄປຖາມເພິ່ນ. ເອົາ ອັນນີ້ນີ້ ໂອ້ຍ ປາຊິວເອົາມາແຕ່ໃສນີ້ຄັບ? ໄປຕຶກເອົາຢູ່ ຕຶກເອົາຢູ່ພຸ້ນເນາະ. ຕ້ອງຢູ່ຄົນດຽວໃຫ້ຊິນຊ່ວງນີ້. ຢູ່ຄົນດຽວ ໄມ່ເຫງົາ ໄມ່ເຫງົາ ຢູ່ຄົນດຽວໃຫ້ຊິນ. ໄມ່ເຫງົາ ແຕ່ນ້ຳຕາໄຫຼທຸກວັນ ທຸກວັນ. ຄິດເຖິງຜົວເພິ່ນນະ ຄິດເຖິງຜົວ. ໂອ້ ເອີ້ນໃສ່ບໍ່ຕຽງເທື່ອໜຶ່ງແລ້ວແມ່ນບໍ່? ແມ່ນ ແຕ່ບໍ່ໄດ້ຍິນ. ບໍ່ແມ່ນຂີ້ຄຸຍໃດ ຂີ້ຄຸຍແທ້. ເຫັນວ່າຫຼໍ່ກໍໄດ້ເນາະ. ຫຼໍ່ກໍຂີ້ຄຸຍ ເຫັນວ່າຜົວຖິ້ມກໍຂີ້ຄຸຍ. ເຫັນວ່າຜົວຖິ້ມ ເຫັນວ່າເຮົາຜົວຖິ້ມແລ້ວລະ ບໍ່ຢາກຄຸຍນຳເຮົາເນາະ. ແມ່ນ. ເອົາ ໂອເຄ ໄປກ່ອນບັດນີ້ ຂອບໃຈ ໄປກ່ອນ ຂໍໃຫ້ແຊບໆ. ຂໍໃຫ້ຜົວກັບມາ ຂໍໃຫ້ຜົວ ໃຫ້ແລ້ວ ຂໍໃຫ້ຜົວກັບມາ ເມື່ອຍໃຫ້ແລ້ວ. ໄປ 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 ພີ່ນ້ອງ ດຽວ EP ນີ້ເຮົາຈະເດີນທາງໄປຫານ້ອງສົມມາເນາະ. ດຽວເລາະເບິ່ງໂຊນໝູ່ບ້ານທາງນັ້ນ ນ້ອງສົມມາກໍຊິຢູ່ໃກ້ໆ ກໍທາງພຸ້ນກໍ ເອົ້າ ຜູ້ສາວ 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 ພີ່ນ້ອງ. ໄປ ບັດນີ້ເລາະທາງນີ້ ໄປກັນເດີ ບາຍບາຍ ບາຍບາຍລູກ ບາຍບາຍກ່ອນ ບາຍບາຍ. ເອີຍ ຕົວເລັກ ຕົວເລັກ ຢາກງົງໄດ໋ ດົນແລ້ວບໍ່ໄດ້ມາ ກໍບໍ່ຮູ້ວ່າ ຄືວ່າແປກຫູ ຄືວ່າແປກຫູແປກຕາ ຊິໄປທາງໃດຍັງບໍ່ຮູ້ເລີຍ. ຍັງບໍ່ທັນໄດ້ໄປຫານ້ອງພອຍເລີຍເດ້ພີ່ນ້ອງ. ດຽວໄປຫານ້ອງກູດແລ້ວອອກເມືອເນາະ. ໄປກິນສົ້ມນະ. ໄປບໍ່ ມາພີ້ບໍ່? ທາງນີ້ກໍໄດ້ ມີທາງຢູ່. ອັນນີ້ເປັນບ້ານນາດີໂຊນທາງໃນເນາະ ໂຊນທາງໃນກໍ ທາງຫຼັງນີ້ກໍຊິເປັນທົ່ງນາ ສ່ວນໃຫຍ່ກໍຊິເປັນທົ່ງນາ. ເປັນໃດ ໄຄແນ່ລະບໍ່ເຮີ້ຍ? ໄຄແນ່ລະ. ອາການຫຼອນຄືເກົ່າ ອັນເຂົ້າສິງບໍ່ມາແລ້ວເນາະ. ດີແລ້ວເນາະ ດີແລ້ວ. ໄດ້ກິນຢາຫຍັງເຮົາອ້າຍ? ກິນຢາຄົນໄທໃຫ້ໝົດແລ້ວ ແລ້ວເລີຍ. ຢາຄົນໄທເອົາໃຫ້ເຮົາແມ່ນດີເລີຍ. ຊຸມື້ນີ້ກໍທຳມະດາແມ່ນບໍ່? ບໍ່ຢ້ານບໍ່ອີ່ຫຍັງແລ້ວແມ່ນບໍ່? ບໍ່ໄດ້ ບໍ່ເຄີຍຢ້ານລະ. ບໍ່ເຄີຍຢ້ານ. ຕອນນັ້ນມັນເປັນຫຍັງເກາະ? ວັນສິນ. ລືມລະ. ວັນສິນແລ້ວມັນເປັນຕອນນັ້ນເນາະ. ຢາກຈຳບໍ່ໄດ້ນະ. ບໍ່ຢາກຈຳເນາະ ເລື່ອງເຫດການເກົ່າໆເນາະ. ໂອເຄ ແຂງແຮງເດີ ບໍ່ງ່າຍເດີ. ອາການຜ່ານໄປກໍໄປແລ້ວ. ໃຫ້ມັນໄປຊະເນາະ. ໂດຍ. ໄປ ດີລະ ດີລະ ໃຫ້ດີ. ປຶດໆເລີຍເນາະ. ຕອນນັ້ນມັນຢ້ານເດ້ ມັນຢ້ານ ມັນກັງວົນ ມັນກໍບໍ່ຢາກອັນຮອດຄິດຫັ້ນແຫຼະ ແມ່ນຄວາມແຫຼະເນາະ. ເອົາ ດຽວເຮົາໄປຫານ້ອງກູດຈັກໜ້ອຍໜຶ່ງພີ່ນ້ອງ ກະສອງຜົວເມຍເລາະນາດີມື້ນີ້ ຖືວ່າເລາະໃຫ້ຄຸ້ມນະ ດົນໆຈັ່ງໄດ້ມາເທື່ອໜຶ່ງ ຢູ່ເຫິງໆອີກ ເພາະວ່າຈະໄດ້ສູບດົມເອົາບັນຍາກາດແບບບ້ານໆເນາະ ແລ້ວກະສູບດົມເອົາຂີ້ງົວ. ເຮັດປີເຕີທາງໜ້າຫາ. ເຈົ້າເຮັດສວນໝົດເລີຍເດ້. ເຮັດສວນທຸກເຮືອນເລີຍໄດ໋ ເບິ່ງແມ່ນີ້. ປໍ ປູກສາລີອີກ. ໂອ້ ດິນດຳນ້ຳຊຸ່ມອີ່ຫຼີໃດ໋ພີ່ນ້ອງເອີຍ ບ້ານນີ້ນະ. ຮູ້ສຶກວ່າອັນເຂົາເຈົ້າປູກອັນນ່າຜັກຫຼາຍ ມາງວດນີ້ເນາະ. ເຂົາເຈົ້າໝັ່ນຂຶ້ນ ແລ້ວກໍມີສວນຄົວທຸກເຮືອນເລີຍ ມີສວນຄົວທຸກເຮືອນເລີຍ. ເບິ່ງບັນຍາກາດທາງພຸ້ນພີ່ນ້ອງ ພຸ້ນນະ ເບິ່ງຜາ ວິວຜາ ໂອ້ຍ ໄດ້ດອກຈານນະ ດອກຈານບານແລ້ວທົ່ວທ້ອງນາ. ເຮືອນຫຼັງນີ້ບໍ່? ມາເບິ່ງເຮືອນອັນນີ້ ກອກ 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 ເຂົ້າໄດ້ບໍ່? ໂອ້ ຄັກແທ້ ເບິ່ງດູ ອັນນີ້ແຮງປູກງາມ ປູກຄັກ ທັງອັນນ່າ ຕົ້ນໝາກຫຸ່ງ ປູກຫຍັງແດ່ນີ້? ປູກຜັກລະມັນຫ່ວຍໝົດລະ. ພີ້ ວ້າ ໃຫຍ່ແລ້ວ ຊິເປັນສາວແລ້ວ ໄດ້ຫຍັງມາກິນເດ້ມື້ນີ້? ໄດ້ພຽງຕຳມັນ ຜັກສົມເຫັດ ຜັກ ເອົາມາພີ້ລູກ ມາຢູ່ນຳແມ່ພີ້. ສຳບາຍດີ ສຳບາຍດີໄໝ? ສຳບາຍດີເດີ ສຳບາຍດີເດີ ທຸ ຜັກສົມຢູ່. ເບິ່ງ ຂອງຫຍັງນີ້? ເອີ ຂອງອັນ ມາແຕ່ໄປ ອັນນັ້ນ ລູກສາວມາແຕ່ໄປຂຸດຂຽດ. ຜູ້ໃດໄປຂຸດ? ວ່າ ບໍ່ ຫາກິນແລ້ວເນາະ. ໂອ້ ໄປຫາກິນໄດ້ຫຼາຍບໍ່ລູກ? ໄດ້ພໍແຈ່ວນີ້ລະ ໄດ້ໜ້ອຍດຽວ. ໂອ້ ຮູ້ຈັກໄປຫາຢູ່ຫາກິນແລ້ວ. ແຈ່ວກິນນ້ຳມັນຫັ້ນແຫຼະ ຕອນແລງມາລະໄປກ້ານແມງຈີນາຍ. ອັນເສື້ອແດງໆນີ້ເດ້ພີ່ນ້ອງ ມີແຕ່ລະວັງໂຕສັດຫັ້ນແຫຼະເນາະ. ຢ້ານແຕ່ ລະວັງເອົາ ຢ້ານແມງງອດກັດ ແມງງອດດັນລະ. ໂອ້ຍ ອັນນັ້ນບໍ່ ອັນນັ້ນຜັກສົ້ມລະຕາກຫ້າວແມ່ນແຫຼະ. ເຮັດຜັກໂອດກິນ. ເອົາ ຄອບຄົວນ້ອງກູດ ຕາແພງແທ້ເດ້ພີ່ນ້ອງເອີຍ. ຮູ້ຈັກຫາຢູ່ຫາກິນອີກ ເອົານ້ອງກໍເປັນ ຍາມພໍ່ແມ່ໄປຫາຢູ່ຫາກິນນີ້ຄື ເອົານ້ອງ ປ້ອນເຂົ້ານ້ອງຢູ່ເຮືອນໄດ໋. ຄັນນັ້ນເພິ່ນໄປແລ້ວກໍແມ່ກໍຢູ່ເຮືອນ. ນ້ອງ ປີລະນ້ອງເພິ່ນນີ້ ຫາກໍໄດ້ 3 ປີປາຍ. ເອົາ ບັນຍາກາດ ເບິ່ງເຮືອນ ບັນຍາກາດຢູ່ເຮືອນເພິ່ນນີ້ ໂອ້ ໃຊ້ນ້ຳສ້າງນະ ເພິ່ນຈະໃຊ້ນ້ຳສ້າງຢູ່ຈຸດນັ້ນ. ມັນບໍ່ແຫ້ງຕິ? ບໍ່ແຫ້ງເລີຍເນາະ. ກະມີຢູ່ຈຸດນີ້ເປັນສວນ ສວນຜັກ ສວນດອກໄມ້. ໂອ້ຍ ຄັກແຮງ. ເອົາ ຈຸດນີ້ນະ ດິນນີ້ກໍບໍ່ແມ່ນດິນເພິ່ນນະພີ່ນ້ອງ ເປັນດິນຂອງເຂົາເຈົ້າໃຫ້ຢູ່ຊົ່ວຄາວ. ອັນນັ້ນມັນຢາກສຸກແລ້ວ ອັນນີ້ສຸກແຮງແລ້ວ ຜັກກໍຫ້ວຍລະ. ເພິ່ນປູກຫຼາຍອີ່ຫຼີ ຫ້ວຍເບິດລະ. ເອົາຜັກບົວໃຫ້ກ່ອນ. ເກັ່ງຫຼາຍ ໄປມາເບິ່ງ ມາເລາະເບິ່ງສວນເພິ່ນຈັກໜ້ອຍໜຶ່ງ. ຮະ? ເສຍໝາກນາວ ອັນນີ້ປູກຫັ້ນເນາະ. ໃຫຍ່ແທ້. ໝາກນ້ຳ ອັນນີ້ຍັງອ່ອນຢູ່ ອັນນັ້ນມັນເກີນລະ. ຕົວນີ້ມັນເຍີະແລ້ວ ຕົວນີ້ ຫຼາຍໜ່ວຍຢູ່ ປິດຢາຍໃຫ້ໄທບ້ານແດ່. ກິນບໍ່ທັນເນາະ. ແມ່ນລະ ຖືກແລ້ວ ເຮົາເກັບໄວ້ກະ ມັນກະໄດ້ກິນແຕ່ເຮົາຜູ້ດຽວ. ແມ່ນ. ປັນໝູ່ລະ ໝູ່ມີແນວອື່ນ ໝູ່ກໍຍັງບໍ່ປັນເຮົາ. ບັດເຮົາບໍ່ມີລະໄປຂໍໝູ່. ອັນນີ້ລະ ໄປໃສ່ຖົງໃຫ້ເພິ່ນໄປ. ນະ ສອງໄອ້ນ້ອງເພິ່ນ ພວກມັນອັນນັ້ນແລ້ວ ເຍີະເນາະ. ຜັກບົວເລີຍບໍ? ບໍ່ແລ້ວ ຜັກບົວຫົວທຳມະດາ ຜັກບົວຫົວນີ້. ແມ່ນ. ປ້າ ວ່າຕົ້ນເຍີະປານນີ້ເນາະ. ມັນອັນນັ້ນແລ້ວ. ປາດໂທ້ ເບິ່ງບັກເຍີະ ບັກເຍີະເລີຍພີ່ນ້ອງ. ອັນນີ້ຜັກຊີເນາະ. ຫອມປ້ອມ. ອັນນີ້ໄດ໋. ແມ່ນລະ. ເຈົ້າບໍ່ຕົ້ນເຍີະຕົ້ນເຕແທ້ ໃສ່ປຸ໋ຍບໍ? ປຸ໋ຍພຽງອັນຈູດອັນຂີ້ເຂົ້າລີບນຳອັນລ້ານເຂົ້າຫັ້ນແຫຼະ. ຝຸ່ນທຳມະດານີ້. ແມ່ນລະ ແຕ່ຂີ້ງົວກໍຍັງບໍ່ໄດ້ໃສ່. ໂອ້ ເຮົານີ້ກໍຍັງວ່າງາມເອົາແທ້ວ່າເນາະ. ເພິ່ນປູກຫຼາຍແນວອີ່ຫຼີໄດ໋ພີ່ນ້ອງ ເບິ່ງສວນເພິ່ນ ທັງຕົ້ນກ້ວຍ ຕົ້ນຫຍັງເນາະ. ຄັນບໍ່ຫ້ວຍກໍພໍໄດ້ຢູ່. ມັນຢາກເບິດລະດູມັນແລ້ວ. ແມ່ນລະ. ນາງເອີຍ ເອົາຖົງມາໃສ່ໃຫ້ເພິ່ນລູກ. ໂອ້ ສະອອນພີ່ນ້ອງເອີຍ ສະອອນແຮງ. ລູກ ຫາຖົງນີ້ມາໃສ່ຜັກບົວໃຫ້ເພິ່ນລູກ. ຕອນແລກມາຊື້ອັນ ວ້າ ເພິ່ນ ວ້າ ນ້ອງກູດເອົາຂອງຕ້ອນໃຫ້ບ່າວຕຽງ. ໂອ້ ເອົາຫຍັງແນ່ເນາະໃຫ້ນີ້ເນາະ. ຜັກບົວ ຜັກບົວ ຜັກຫຍັງລູກ? ປູກເອງບໍ່ລູກ? ໄດ້ຫົດຢູ່ບໍ່ລູກ? ກໍໄດ້ຫົດຢູ່ບໍ່? ໂອ້ ນ້ອງເພິ່ນກະມີຫຼາຍເດ້ ນຳພໍ່ເພິ່ນເອງພຸ້ນນະ ໝາກຫຸ່ງໝາກນ້ຳເນາະ. ແມ່ນ. ປ້າ ໝາກນ້ຳນີ້ປູກດົນແລ້ວຮອດນີ້? ປະມານ 2 ເດືອນນີ້ແຫຼະ. ໂອ້ ໝາກຫຸ່ງກໍສຸກແລ້ວເດ້ພີ່ນ້ອງ. ນີ້ສອງອ້າຍນ້ອງເພິ່ນຮູ້ຄວາມແທ້ໃດ໋ ນ້ອງກູດນະ ເປັນຄົນຮຽນເກັ່ງອີກໃດ໋ ຢູ່ໃນໂຮງຮຽນ ແຕ່ວ່າຄືເວົ້າແຫຼະ ເກັ່ງຢູ່ບ້ານເຮົາ ໄປບ່ອນອື່ນກໍເຂົາໄດ້ຮ່ຳໄດ້ຮຽນ ຫຼືວ່າການຮຽນຂອງເຂົາອາດຈະຫຼາຍກວ່າເນາະ. ນ້ອງເພິ່ນກໍໄດ້ໄປເສັງ ໄດ້ໄປເສັງຢູ່ໃສແດ່ລູກ? ຫຶ? ເສັງຢູ່ເມືອງບໍ່ລູກ? ຕ້ອງເສັງຢູ່ເນາະ ເສັງຢູ່ເມືອງ ແລ້ວໄປເສັງຢູ່ບ້ານນາຄຳ. ເສັງຢູ່ບ້ານນາຄຳ ເຂດກຸ່ມ. ໂດຍ. ເຂດກຸ່ມເນາະ ຕາງໜ້າໄປເສັງຢູ່ບ້ານນາຄຳນັ້ນແຫຼະ. ເພື່ອເອົາຕາງໜ້າກຸ່ມໄປເສັງຢູ່ເມືອງແມ່ນບໍ່ລູກ? ແມ່ນ. ເສັງຢູ່ບ້ານເອງກໍຮອດໜຶ່ງ. ເອົາ ສ່ຳນີ້ກໍເກັ່ງແລ້ວລູກ ຕັ້ງໃຈເອົາ ປ.5 ເລີຍເນາະ. ໂດຍ. ນີ້ ຖ້າໄປ ມ.4 ບາດນີ້ ມ.4 ກໍຈັ່ງຕັ້ງໃຈໃຫ້ເກັ່ງກວ່າເກົ່າ ເປັນຕົວແທນຢູ່ ມ.4 ມ.4 ກໍໄດ້. ໂອ້ ເພິ່ນກໍຢາກຫິ້ວເລີຍ ຢາກເຂົ້າກອງ. ເອີຍ ຢາກເຂົ້າກອງນຳເບົາຕຽງເນາະລູກເນາະ ເຂົ້າກອງນຳເບົາຕຽງກໍໂຍ ມີ FC ໄດ໋. ນີ້ ໄປ ເກັ່ງ ເບິ່ງທາງແລ້ວແມ່ເຮີ້ຍ ເບິ່ງທາງແດ່ຫວາ. ພຸ້ນນະ ເພິ່ນໄປສົ່ງເບົາຕຽງໃຫ້ພີ່ນ້ອງ ໜ້າຮັກຂະໜາດ ຕາແພງຂະໜາດເລີຍ. ວິຖີຊີວິດຂອງພີ່ນ້ອງບ້ານນາດີກໍຊິເປັນປະມານນີ້ແຫຼະພີ່ນ້ອງເອີຍ ກໍຄືອາຊີບຫຼັກໆຂອງເຂົາເຈົ້າກໍຄືເຮັດນາເປັນຫຼັກເລີຍ ເຮັດນາເນາະ ແລ້ວກໍລ້ຽງສັດ ປູກຜັກປູກໝີ່ກິນ. ນີ້ຄືນ້ຳ ບໍ່ນ້ຳທີ່ເຂົາເຈົ້າໃຊ້ເປັນນ້ຳໂຄງການເຮັດໃຫ້ຕັ້ງແຕ່ດົນແລ້ວເນາະ ເປັນນ້ຳແບບຄັນໂຍກ ນ້ຳບາດານ ບາດານແບບຄັນໂຍກ. ສັນຍານກໍຢ້ານເບິດເນາະ ຂ້ອຍມາເປີດສັນຍານຕົວເອງຈັ່ງໃດ? ບໍ່ມີສັນຍານແຖວ ມີຂ້ອຍ ບໍ່ ຂອງຂ້ອຍບໍ່ມີ. ເບິ່ງບັນຍາກາດຊຸມຊົນບ້ານນາດີ. ບ້ານນາດີ. ເບິ່ງບັນຍາກາດ ເບິ່ງນ້ອງກູດ ເພິ່ນເອົາອີ່ຫຍັງໄປໃຫ້ບ່າວຕຽງ. ເຮັດຫຍັງກິນແລງ? ບໍ່ມີຫຍັງກິນ ກິນແຈ່ວ. ໃສ່ແປ້ງນົວຫຼາຍໆຈັ່ງແຊບ. ບັນຍາກາດພີ່ນ້ອງນີ້ ເພິ່ນມາສົ່ງບ່າວຕຽງ ເພິ່ນເອົາຜັກເອົາໝີ່ໃຫ້. ອ້າວ ຂອບໃຈເດີ ຂອບໃຈຫຼາຍໆເດີ. ປານນັ້ນກໍໄດ້ ບໍ່ເປັນຫຍັງ. ໂອເຄ ຂອບໃຈຫຼາຍໆ ບາຍບາຍ. FC ສະບາຍດີ FC. ຈ້າ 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 ເຮັດຫຍັງ? ເຮັດເອກະສານຢູ່ນີ້ ເຮັດເອກະສານຫຍັງ FC? ຈ້າ ເອກະສານອັນນີ້ແຫຼະ ຢາກໄປປ່ອນບັດວ່າມື້ອື່ນນີ້ນະ. ຢາກໄປປ່ອນບັດມື້ອື່ນ ຂຽນວ່າເດືອນປີເກີດຕົວເອງບໍ່ຈື່. ຈ້າ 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 ໃຜຈື່? ກໍບໍ່ໄດ້ຮຽນໜັງສື. ບໍ່ໄດ້ຮຽນໜັງສື ຂຽນເປັນເນາະ. ຍ້ອນຍິງ ຍ້ອນຍິງຕະກີ້ນະ. ຈະເບິ່ງ ປົບແມ່ນບໍ່? ປົບ. ໂອ້ ຍ້ອນຍິງລະປົບ. ນີ້ເຈົ້າກໍເບິ່ງແຫຼະ ພີ້ ບ່ອນເກີດເພິ່ນ. ບ່ອນເກີດຢູ່ເສີຍ ບ່ອນເກີດຫັ້ນ. ຢູ່ບ້ານແຕນພຸ້ນ ພຸ້ນ. ເກີດຢູ່ບ້ານແຕນ. ແລ້ວມາແຜ່ໄສບືຢູ່. ນີ້ ນີ້ ມາແຜ່ໄສບືຢູ່ໃສ? 1960. ເກີດຫັ້ນນະ ຍັງຍິງຢູ່ໃນຫັ້ນໃດ. ເຂົາຈົນເຈົ້າຮອດ 15 ປີ ເຂົາຈັ່ງເຊົາເນາະ. ເອົາ ສູ້ໆເດີພວກເດີ. ບັດນີ້ລະມາເຮັດສົງຄາມກັບເມຍບັດນີ້. ມັນບໍ່ແມ່ນ ບໍ່ແມ່ນງ່າຍເດ້. ໃຫ້ມັນເກີດ ໃຜຈື່ໄດ້ ໃຜຈື່ໄດ້ເນາະເຮີ້ຍ. ເອີຍ ໝໍນີ້ ອັນນີ້ນະ ເຮົາລະຢາກບີບຢາກຂັນມັນ. ບັດເຮົາບີບເຮົາຂັນເພິ່ນຫຼາຍ ເພິ່ນບັດໄຫ້ໄດ໋ເນາະ. ມັນເປັນຕາຊ່າງໂພດ. ມັນຍິ້ມນະ ແກ້ມລາວວ່າຈົນອຸ້ຍລຸ້ຍເລີຍ. ໂອ້ຍ ສະອອນໂຕເດອ້າຍເອີຍ. ຂາວ ບັດຮອດ 7-8 ປີແລ້ວກໍແລ່ຄືເກົ່າຫັ້ນແຫຼະ. ນາງ 7-8 ປີໄປຈັງລະ. ຕອນຍັງນ້ອຍນີ້ຂາວກ້ຽງປະໄລຢູ່. ປີສອງປີ ລອງເບິ່ງ. ປີສອງປີແລ້ວໄປກາງບ້ານໄດ້ ແລ້ວກໍແລ່ອິ້ມເຂົ້າແລ້ວບາດນີ້. ເອົາ ດຽວໃຫ້ອອກເມືອກັນເດີບັດນີ້ເດີ. ໂດຍ. ຈ່າຍແລ້ວບໍ່ຄ່າຂະໜົມຫະ? ຍັງ. ບໍ່. ອັນນີ້ໝາກຖົ່ວຂ້ອຍຕຳ. ໂອ້ຍ ຂອງຂ້ອຍ 75 ນີ້ 51 ປີເດ້ເນາະ. ແມ່ນຕິ? ເປັນເທົ່າໃດນາງ? ພໍຢູ່ບໍ່ 200,000 ນີ້? ໂອ້ ເຫຼືອຊ້ຳ. ເອົາ 150,000 ໜຶ່ງ. 150,000 ໂອເຄ 150,000 ລ້ຽງຂະໜົມເດັກນ້ອຍພີ່ນ້ອງເອີຍ. ປ້າ ລ້ຽງຈົນເບິດບ້ານເບິດ 150,000. ໂອເຄ ເອົາ ໂຊກໆ ໝານໆ ເຮັດຄລິບລົງເດີບັດນີ້ເດີ. ໂດຍ ໂດຍ. ເຮັດຄລິບລົງຈັ່ງໃດກະສູ້ຊົນ ບໍ່ເກີນ 2-3 ເດືອນດອກ ມີແຕ່ໄປເປີດບັດບັນຊີໄວ້. ໂດຍ. ບັນຊີຈາກທະນາຄານການຄ້າຫັ້ນແຫຼະ ມາດຽວຮອດຍາມນັ້ນ ດຽວອ້າຍຈັ່ງຈັດການໃຫ້ ຈັ່ງກອກຂໍ້ມູນໃຫ້ ບໍ່ຍາກດອກ. ຫຼືວ່າຕ້ອງຂໍເອົາແອັດເຊັນຂອງຕົວເອງຫັ້ນແຫຼະ ມັນຈະງ່າຍ. ຄັນວ່າໄປຮ່ວມກັບຄົນອື່ນກໍຍາກຄືເກົ່າ. ຂໍເປັນຂອງຕົວເອງໂລດ ດົນກໍຢ່າມັນ ມັນຫາກສະສົມໄວ້ຫັ້ນແຫຼະ. ຄັນເງິນ ຄັນຜ່ານໄດ້ເງິນກໍດີ ຫາກສະສົມໃຫ້. ດຽວຊ່ອຍຜັກຊ່ອຍດັນ ຊ່ອຍນ້ອງຈ້ອຍເດີພີ່ນ້ອງເດີ. ຈັ່ງໃດກໍຕັ້ງຊ່ອງຢູທູບໃໝ່ກໍຝາກເຂົ້າໄປຕິດຕາມ ແລ້ວກໍແຊໄປໃຫ້ຫຼາຍໆທ່ານຕິດຕາມຊ່ອຍແດ່ເນາະ. ໂດຍ. ຈັ່ງໃດກໍສູ້ໆ ໄປ ດຽວເຮົາ ມີຫຍັງໃຫ້ ເອົາເດີນທາງມາ ຂອບໃຈ ຂອບໃຈຫຼາຍໆ. ເອົາ ໄດ້ແຕ່ຂອງຝາກຂອງຕ້ອນ ຂໍຂອບອົກຂອບໃຈຫຼາຍໆ. ດຽວເຮົາກໍຊິໄດ້ອອກເດີນທາງກັບແລ້ວແຫຼະເນາະ. ແຕ່ກ່ອນກັບ ເບິ່ງ ຈັດການໝໍນ້ອຍໆໜຶ່ງກ່ອນ ຄັນອີກກ່ອນ. ກິນເຂົ້າຢູ່ບໍ່ນີ້? ໂອ້ ບໍ່ກ້າຄັນແລ້ວນະ. ໂອ້ຍ ຈະໜ້ອຍເອົານັ້ນໄດ້ ຢ່າໄດ້ ແຂນເຂົ້າໄດ້ ຂາວເດ້ລາວ. ໂອ້ຍ ຂາວແຕ່ຕອນນີ້ແຫຼະ ບໍ່ເກີນປີສອງປີດອກ ກໍແລ່ອິ້ມລະ. ເອີ ເພິ່ນລະໃຫຍ່ລະເຕະ ເພິ່ນເຕະຂີ້ຝຸ່ນໄດ້ລະ ເພິ່ນກໍແລ່ອິ້ມກ່ອນເລີຍ. ເອີ ໄມ້ຟືນບໍ່ ໄມ້ດຽວ ໂອ້ ທັງຟືນທັງຫຼົວເອົາມາ ບໍ່ທຳມະດາພີ່ນ້ອງ. ໄປ ດຽວເຮົາເດີນທາງກັບບາດນີ້. ໂຊກດີບໍ່ມີໜີ້ເບິດສູ່ຄູ່ສູ່ຄົນພີ່ນ້ອງ. ຂໍຂອບອົກຂອບໃຈຫຼາຍໆ ສຳລັບການຕິດຕາມທາງຊ່ອງບ່າວຕຽງຄຳນາໄກເນາະ. ຂອບໃຈຫຼາຍໆ.